ຄຳຖາມທີ່ເຈີຕະຫຼອດເນາະ ຫຼາຍຄົນກໍຖາມເຂົ້າມາ ເວລາເປີດບໍລິສັດ ຫຼື ວິສາຫະກິດໃໝ່ ແຕ່ຍັງບໍ່ທັນມີລາຍຮັບ ຕ້ອງເສຍອາກອນ ແລະ ຖືບັນຊີເລີຍບໍ່? ໂຕນີ້ອາຈານຊ່ວຍຕອບ ແລະກະໃຫ້ຄຳແນະນຳເພີ່ມເຕີມຕື່ມໄດ້ບໍ່? ຈະ ເນາະ ຖືວ່າເປັນເລື່ອງທີ່ຫຼາຍຄົນກໍສົງໄສວ່າ ຄັນເຮົາຍັງບໍ່ມີລາຍຮັບນີ້ ເຮົາຊິເສຍບໍ່ອາກອນ ແລ້ວກໍຊິຖືບັນຊີບໍ່? ຖ້າອີງຕາມກົດໝາຍເນາະ ເວລາກົດໝາຍວ່າດ້ວຍວິສາຫະກິດ ເວລາເຮົາສ້າງຕັ້ງວິສາຫະກິດຂຶ້ນມາແລ້ວເນາະ ເຮົາທາງຂະແໜງອຸດສາຫະກຳການຄ້າ ເຮົາກໍຈະເຮັດສະເໜີນຳສົ່ງຫາເຖິງຂະແໜງສ່ວຍສາອາກອນ ແລ້ວກະບັນຊີ ເພື່ອໃຫ້ເຮົາດຳເນີນວຽກງານທີ່ກ່ຽວຂ້ອງ. ສະນັ້ນ ເວລາມາຫາສ່ວຍສາອາກອນແລ້ວນະ ຕາມກົດໝາຍເນາະ ອາກອນມູນຄ່າເພີ່ມເນາະ ສະບັບປັບປຸງໃໝ່ນີ້ແມ່ນຖືວ່າວິສາຫະກິດທີ່ສ້າງຕັ້ງຂຶ້ນມາປຶບເນາະ ຕ້ອງເຂົ້າລະບົບອາກອນມູນຄ່າເພີ່ມທັນທີ. ອັນທີໜຶ່ງເນາະ ອາກອນມູນຄ່າເພີ່ມ. ສ່ວນອັນສອງມາກໍຕ້ອງແມ່ນ ໃນເວລາເຮົານິເທດເນາະ ເວລາເຮົາອັນນັ້ນເຂົ້າມາກໍຕ້ອງໝາຍຄວາມຫຍັງ ຕ້ອງເຂົ້າລະບົບແທັກດິສ ເພື່ອແຈ້ງການຊຳລະອາກອນເນາະ. ສະນັ້ນໝາຍຄວາມລວມຄວາມໄດ້ກໍຄື ເວລາເຮົາເປີດວິສາຫະກິດໃໝ່ ຈະມີລາຍຮັບຫຼືບໍ່ມີລາຍຮັບກໍຢ່າ ກໍຕ້ອງເຂົ້າສູ່ລະບົບອາກອນເນາະ ໂດຍອັດຕະໂນມັດ. ໝາຍຄວາມວ່າບໍ່ແມ່ນວ່າເຮົາຊິມາເລືອກເຂົ້າ ບໍ່ມີແລ້ວບໍ່ເຂົ້າ ບໍ່ແມ່ນໄດ໋ ຕ້ອງໄດ້ເຂົ້າທັນທີເນາະ ຕາມລະບຽບກົດໝາຍ. ແລະຂະນະດຽວກັນນີ້ ການຖືບັນຊີນີ້ ອັນທີ່ຈິງແລ້ວເນາະ ຄັນເຮົາໃຫ້ຖືກຕ້ອງແທ້ ຕ້ອງຖືຕັ້ງແຕ່ມື້ສ້າງຕັ້ງ ເພາະວ່າເຈົ້າມີຄ່າໃຊ້ຈ່າຍເດ້ ແມ່ນບໍ່ ໃນຕອນສ້າງຕັ້ງ ນັບຕັ້ງແຕ່ມື້ທຳອິດ ເຊັ່ນວ່າຄ່າທຳນຽມໂນ່ນນັ້ນນີ້ ຄ່າຕື່ງເຕັ້ນ ຄ່າສັງການປະກອບທຶນ ມັນລ້ວນແຕ່ມີລາຍຈ່າຍ ສະນັ້ນຕ້ອງມີການຖືບັນຊີລະ ຕິດຕາມຂໍ້ມູນເບື້ອງຕົ້ນ ແລ້ວຈະມາລົງບັນຊີ ແຕ່ວ່າອາດຈະບໍ່ທັນໄດ້ເຂົ້ານຳໃຊ້ໂປຣແກຣມບໍ່ນີ້ ອັນນີ້ກໍຍັງ ກໍບໍ່ວ່າກັນເນາະ ແຕ່ເຮົາຕ້ອງມີການຕິດຕາມຂໍ້ມູນກ່ອນ. ແຕ່ວ່າເມື່ອສ້າງຕັ້ງວິສາຫະກິດປຶບ ຕ້ອງຖືບັນຊີເນາະ ເພື່ອເຈົ້າຊິຮູ້ວ່າເຈົ້າຄ່າໃຊ້ຈ່າຍຫຍັງແດ່ ເພາະວ່າແຕ່ລະຂໍ້ຈະມີຄ່າໃຊ້ຈ່າຍເດ້. ອັນນັ້ນສະແດງວ່າເຂົ້າມາແລ້ວນີ້ ຕ້ອງໄດ້ເຂົ້າຖືສູ່ລະບົບອາກອນເລີຍ. ສົມມຸດວ່າເຮົາກັບຄືນມາເລື່ອງອາກອນມູນຄ່າເພີ່ມຄືນເນາະ ຄືເວລາເຮົາເຂົ້າສູ່ລະບົບອາກອນແລ້ວ ເພິ່ນຈະເຂົ້ານິເທດ ແລ້ວກໍເຂົ້າສູ່ລະບົບແທັກລິສ ກໍຄືຕ້ອງແຈ້ງອາກອນປະຈຳເດືອນ. ສະນັ້ນອາກອນທີ່ປະຈຳເດືອນຂອງເຮົາມີຫຍັງ? ອາກອນມູນຄ່າເພີ່ມ, ອາກອນເງິນເດືອນເນາະ ແລ້ວກະຕໍ່ມາຖ້າເປັນງວດກໍແມ່ນອາກອນກຳໄລ ຫຼືວ່າອາກອນອື່ນໆເນາະ ທີ່ຕິດພັນ. ສະນັ້ນມາສັງເກດວ່າອາກອນທີ່ເຮົາຕ້ອງແຈ້ງແຕ່ລະເດືອນແທ້ໆເນາະ ວິສາຫະກິດສ່ວນໃຫຍ່ຈະພໍ້ແມ່ນອາກອນມູນຄ່າເພີ່ມກັບອາກອນເງິນເດືອນ. ສະນັ້ນອາກອນມູນຄ່າເພີ່ມນີ້ຕິດພັນກັບຫຍັງ? ຕິດພັນກັບລາຍຮັບ. ສະແດງວ່າຫຍັງ? ເຈົ້າຈະມີລາຍຮັບຫຼືບໍ່ມີລາຍຮັບ ກໍຢ່າ ເຈົ້າກໍຕ້ອງໄດ້ແຈ້ງອາກອນມູນຄ່າເພີ່ມ. ຖ້າເຈົ້າບໍ່ມີລາຍຮັບ ກໍສະແດງວ່າອາກອນມູນຄ່າເພີ່ມມັນສູນ ຖືກບໍ່ເນາະ? ແມ່ນແລ້ວ. ຄັນຊັ້ນສະແດງວ່າໄດ້ແຈ້ງບໍ່? ແຈ້ງ. ແຈ້ງ ແຈ້ງເທົ່າໃດ? ແຈ້ງສູນ. ແຈ້ງສູນເນາະ. ບາດນີ້ເງິນເດືອນເດ ຕ້ອງໄດ້ແຈ້ງບໍ່? ແຈ້ງ ເພາະວ່າຖ້າວ່າເຮົາເປີດບໍລິສັດນີ້ ເຮົາຕ້ອງມີພະນັກງານຄົນໜຶ່ງ ຖືກບໍ່? ຢ່າງໜ້ອຍຕ້ອງມີພະນັກງານເນາະ ເພາະເປັນນິຕິບຸກຄົນແມ່ນບໍ່? ຕ້ອງມີພະນັກງານຢ່າງໜ້ອຍໜຶ່ງຄົນ ສະແດງວ່າຕ້ອງແຈ້ງອາກອນເງິນເດືອນເນາະ. ອາກອນເງິນເດືອນນີ້ຈະແຈ້ງສູນບໍ່ໄດ້ ເພາະວ່າຄັນແຈ້ງພະນັກງານສູນກີບ ຊິບໍ່ມີໃຜເຮັດວຽກນຳເຮົາເດ້ ແມ່ນບໍ່? ໂດຍ. ກະຄືບັນຫາກໍຄືເວລາເຮົາໄປເປີດທຸລະກິດແລ້ວນະ ເປີດວິສາຫະກິດແລ້ວ ເຮົາບໍ່ຮູ້ເລີຍລະບຽບມັນຫັ້ນນະ. ເວລາເຮົາໄປຈ້າງຟຣີແລນບໍ ຫຼືວ່າຄົນທີ່ເພິ່ນບໍ່ຮູ້ເລື່ອງນີ້ຫັ້ນນະ ເພິ່ນກໍຈະເອົາແຕ່ໃບທະບຽນມາໃຫ້ ແຕ່ວ່າການແຈ້ງເສຍນະ ເຮົາຍັງບໍ່ທັນຮູ້ເລື່ອງເລີຍຫັ້ນນະ. ໂຕນີ້ຫັ້ນ ເຮົາຈະປ້ອງກັນຄວາມສ່ຽງເຮົາຈັ່ງໃດໄດ້ໂຕນີ້? ນີ້ແຫຼະເນາະ ບັນຫາສຳຄັນ. ສະນັ້ນແລ້ວນີ້ ໃນເວລາຂັ້ນຕອນມາຫາຂະແໜງສ່ວຍສາອາກອນແຫຼະ ເພິ່ນຈຶ່ງມີການນິເທດເນາະ ນິເທດລະບຽບການສ່ວຍສາອາກອນເບື້ອງຕົ້ນໃຫ້. ຄັນຊັ້ນຖ້າເຮົາມາບໍ່ຖືເບົາເນາະ ຫຼືວ່າບໍ່ເຂົ້າໃຈ ແລ້ວກໍບໍ່ເຂົ້າ ມີແຕ່ວ່າໃຫ້ທາງຜູ້ອັນແລ່ນທະບຽນນະ ແລ່ນໃຫ້ ຈ້ຳກາຫຍັງໃຫ້ແລ້ວ ແລ້ວກັບມາແລ້ວ ແລ້ວບໍ່ໄດ້ສຶກສາເລື່ອງການແຈ້ງເສຍພັນທະ ຫຼືວ່າຂອດຂອງເບື້ອງສ່ວຍສາອາກອນຕໍ່ນະ ອັນນັ້ນນີ້ຈະມີຄວາມສ່ຽງໄດ໋ເນາະ. ຖ້າສົມມຸດວ່າຮອດເດືອນຮອດຂວບມາແລ້ວເນາະ ແຕ່ຍັງໝົດເດືອນແລ້ວບໍ່ແຈ້ງ ຄັນເຮົາບໍ່ແຈ້ງນະ ຊິຖືກປັບໃໝໄດ໋ເນາະ. ໂດຍ. ປັບໃໝເດືອນເທົ່າໃດດຽວນີ້ປັດຈຸບັນ? ອັນໂຕນີ້ນ້ອງກໍບໍ່ຮູ້ເນາະວ່າເດືອນເທົ່າໃດ ແຕ່ວ່າຄືມັນມີບັນຫາໂຕນີ້ເນາະ ສົມມຸດວ່າຄັນເຮົາລືມແຈ້ງແລ້ວ ແລະເຮົາ ທາງພາກລັດນີ້ເພິ່ນຈະມີຂໍ້ນະໂຍບາຍໃຫ້ບໍ່ ສຳລັບຄົນທີ່ວ່າບໍ່ຮູ້ເລື່ອງໂຕນີ້ເລີຍຫັ້ນນະ? ເນາະ ອັນນີ້ກໍເປັນຄຳຖາມທີ່ເຮົາຕ້ອງໄດ້ທຳຄວາມເຂົ້າໃຈໄດ໋ ເພາະວ່າຫຼາຍຄົນມັກເວົ້າວ່າ ບໍ່ຮູ້ເຮັດຜິດ ຍອມບໍ່ຜິດ ແມ່ນບໍ່? ເຮົາອາດຈະເຄີຍເບິ່ງໃນໜັງໃນລະຄອນກັນເນາະ ແຕ່ຄວາມຈິງແລ້ວບໍ່ແມ່ນເນາະ. ອັນເຮົາບໍ່ຮູ້ຫັ້ນແຫຼະ ເຮັດຜິດແລ້ວມັນແຮ່ງຜິດ ເພາະວ່າຢ່າງໜຶ່ງນີ້ເນາະ ເພາະວ່າຕອນນິເທດ ປົກກະຕິຄວາມໝາຍວ່ານິເທດເລື່ອງສ່ວຍສາອາກອນນີ້ແມ່ນ ຫົວໜ່ວຍທຸລະກິດຕ້ອງເຂົ້າມາຮັບຟັງວ່າຈະຕ້ອງຖືກອາກອນຫຍັງ ແລະ ຕ້ອງເຮັດຫຍັງ ແຈ້ງແນວໃດເນາະ ເພື່ອທຳຄວາມເຂົ້າໃຈເລື່ອງລະບຽບການໂຕນີ້. ແຕ່ຖ້າເຈົ້າບໍ່ມາຮັບຟັງໂຕນີ້ແລ້ວນະ ເຈົ້າກໍໄປເຮັດ ແລ້ວກໍເຊີຍໄປເລີຍນະ ສະແດງວ່າຮອດເດືອນທີ່ຕ້ອງແຈ້ງ ເຈົ້າພັດບໍ່ແຈ້ງ ສະແດງວ່າຕອນນັ້ນຈະຖືກປັບໃໝເລີຍເນາະ. ໂດຍ ໂຕປັບໃໝນີ້ຫັ້ນ ເພິ່ນຈະໄລ່ຈັ່ງໃດອາຈານ? ເປັນເດືອນບໍ ຫຼືວ່າເປັນປີ ທີ່ວ່າເຮົາບໍ່ໄດ້ເສຍອາກອນໂຕນີ້ຂຶ້ນມາ? ເຈົ້າ ໜຶ່ງເນາະ ຄືເຮົາບໍ່ແຈ້ງມອບປະຈຳເດືອນນີ້ ປົກກະຕິຕົວອາກອນປະຈຳເດືອນຈະມີສອງໂຕເນາະ ຄືອາກອນມູນຄ່າເພີ່ມກັບອາກອນເງິນເດືອນ ທີ່ເຮົາວ່າກັນໄປຫັ້ນເນາະ. ໝາຍຄວາມວ່າຖ້າເຮົາລືມແຈ້ງເນາະ ໝາຍຄວາມວ່າແຈ້ງນີ້ ອາກອນສອງໂຕນີ້ແມ່ນຈະແຈ້ງຢູ່ວັນທີ 20 ຂອງເດືອນຖັດໄປ. ຖ້າເຮົາແຈ້ງບໍ່ທັນກຳນົດນະ ມັນຈະຖືກປັບໃໝອາກອນລະ 500,000. ຄັນເດືອນນັ້ນລືມແຈ້ງສອງໂຕເລີຍຫັ້ນນະ ຖືກປັບໃໝໄປລ້ານໜຶ່ງກໍໄດ້ຫັ້ນນະ. ໂອ້ ໂອ້ ໜັກຢູ່ໃດເນາະອາຈານ. ໜັກແມ່ນບໍ່? ແມ່ນ. ໂອເຄ ຖ້າວ່າເຮົາບໍ່ຮູ້ນີ້ກະຄວາມສ່ຽງນີ້ກະຫຼາຍຂຶ້ນເລີຍ. ແມ່ນ. ເອົາ ສົມມຸດວ່າລືມແຈ້ງໄປສັກ 5 ເດືອນນີ້ນະ ຍັງບໍ່ຮູ້ ຈົນຮອດເດືອນທີ 6 ຈຶ່ງຮູ້ເລື່ອງ ເປັນແນວໃດ? ຖືກໄໝ. ຖືກໄໝ ບໍ່ທັນໄດ້ຮູ້ ບໍ່ທັນເຮັດຫຍັງເລີຍແມ່ນບໍ່? ຖືກໄໝກ່ອນແລ້ວເນາະ. ກຳໄລນີ້ກໍໄປໃນການຖືກໄໝເລີຍ. ບໍ່ທັນເຮັດຫຍັງ ເຊັ່ນວ່າ ຖ້າວ່າເຮົາຮູ້ແລ້ວເນາະ ພຽງແຕ່ເຮົາແຈ້ງໃຫ້ທັນກຳນົດຊື່ໆ ຄັນບໍ່ມີລາຍໄດ້ກໍແມ່ນແຈ້ງສູນເນາະ. ສະນັ້ນຕ້ອງປະຕິບັດຕາມຂັ້ນຕອນ. ສະນັ້ນເລື່ອງວຽກງານສ່ວຍສາອາກອນນີ້ຕ້ອງທຳຄວາມເຂົ້າໃຈເນາະວ່າເຮົາເປີດທຸລະກິດໃໝ່ ເຮົາຕ້ອງສຶກສາກ່ອນ ບໍ່ແມ່ນວ່າເຮັດໄປໂດຍອັນທີ່ວ່າເຮົາບໍ່ຮູ້ໃດ ເຈີຖືກໄລ່ລຽງອາກອນກັບຍ້ອນຫຼັງນີ້ໜັກເດ້ເນາະ. ສ່ວນວ່າການຖືບັນຊີນີ້ແນ່ນອນແຫຼະ ຕ້ອງຖືເລີຍເດີ ຕັ້ງແຕ່ມື້ສ້າງຕັ້ງ ເຮົາມີຄ່າໃຊ້ຈ່າຍຫຍັງຕ້ອງເກັບທ້ອນເອກະສານຕ່າງໆໃຫ້ຖືກຕ້ອງ ແລ້ວກໍລົງບັນຊີລາຍຮັບ ລາຍຈ່າຍ ຊັບສິນ ໜີ້ສິນ ໃຫ້ມັນຄົບເນາະ ຕາມລຳດັບເຫດການ ຕາມກົດໝາຍຂອງການບັນຊີເນາະ ໃຫ້ຖືກຕ້ອງ. ສະນັ້ນເວລາເຮົາເປີດບໍລິສັດນີ້ ຢ່າງໜ້ອຍສຸດເຮົາຕ້ອງສຶກສາຢູ່ສອງກົດໝາຍທີ່ກ່ຽວຂ້ອງເນາະ ກໍຄືຫຍັງ ກົດໝາຍອາກອນ ແລ້ວກໍກົດໝາຍການບັນຊີເນາະ. ແຕ່ຖ້າວ່າກົດໝາຍມັນຫຼາຍແນ່ນອນແຫຼະ ເຮົາກໍບໍ່ໄດ້ເຂົ້າໃຈໝົດ ເຮົາກໍສຶກສາໃນສ່ວນທີ່ວ່າກ່ຽວຂ້ອງກັບທຸລະກິດເຮົາ ໂອເຄບໍ່ເນາະ? ໂດຍ. ສະນັ້ນເບື້ອງຕົ້ນນີ້ກະເຮົາລົມກັນເທົ່ານີ້ກ່ອນເນາະ. ໂດຍ. ແຕ່ຖ້າວ່າຄັນຢາກຮູ້ເລື່ອງກ່ຽວກັບການເປີດວິສາຫະກິດເລີ່ມແລກ ຢາກຮູ້ເລື່ອງກົດໝາຍວ່າເຮົາຕ້ອງເສຍຫຍັງແບບໃດນີ້ ອາຈານກໍມີຄອດຝຶກອົບຮົມໃຫ້ບໍ່ ຫຼືວ່າເຮົາຕ້ອງສຶກສາຢູ່ໃສ ທີ່ວ່າອາຈານແນະນຳໃຫ້ພໍຄ່າວໆໄດ້ບໍ່? ເຈົ້າ ກໍໝາຍຄວາມວ່າທາງອັນບັນຊີອາຄາເດມີເຮົາຈະມີການຝຶກອົບຮົມເປັນແຕ່ລະໄລຍະ ຫຼືວ່າສາມາດສອບຖາມເນາະ ເປັນລາຍບຸກຄົນ ຫຼືລາຍວິສາຫະກິດກໍໄດ້ ກໍຍິນດີເນາະ. ສະນັ້ນກໍຖືວ່າມັນກໍມີຫຼາຍຊ່ອງທາງທີ່ເຮົາຈະສົນທະນາກັນໄດ້ ມີແຕ່ວ່າໂອກາດໜ້າເຮົາຈະມາສືບຕໍ່ກັນອີກບາດໜຶ່ງເນາະ. ເຈົ້າ.